ໂອເຄທຸກຄົນ ຕອນນີ້ພວກເຮົາກໍກຽມເຄື່ອງອຸປະກອນແລ້ວແລ້ວ ເຢ້. ນີ້ເລີຍ ກໍຈະມີກຸ້ງ ມີປູມ້າ ແລ້ວກໍມີປາໝຶກເນາະ ແລະ ອັນນີ້ກໍແມ່ນເຄື່ອງທີ່ເຮົາຈະມາຕຳ. ໂອເຄທຸກຄົນ ດຽວເຮົາມາເລີ່ມຕຳກັນເລີຍ. ດຽວເຮົາຈະເອົາໝາກເຜັດເນາະ ມີສອງໝາກເຜັດ ກໍຄືໝາກເຜັດແຫ້ງ ໃສ່ໄປເລີຍ ກັບໝາກເຜັດດິບ ໜ່ວຍໃຫຍ່ໆ ໃສ່ໄປເລີຍ ໃສ່ໄປເບິດນີ້ເລີຍ ປະມານ 30 ເມັດ ຮອດບໍ່? ປະມານ 20 ປາຍເມັດເນາະ. ແປ້ງນົວນິດໜຶ່ງ ນ້ຳຕານໃສ່ໜ້ອຍໜຶ່ງນະ ເພາະວ່າບໍ່ຄ່ອຍມັກກິນຫວານປານໃດ. ນ້ຳຕານໃສ່ບ່ວງໜຶ່ງ ກະເທີຍ. ໂອເຄທຸກຄົນ ໄປຕຳມາແລ້ວ ໄປຕຳມາແລ້ວ ແລ້ວເຮົາຈະມາເອົາໝາກແຕງໃສ່ພ້ອມ. ໝາກແຕງ ເຮົາຈະສັບໆໃສ່ເນາະ ເວລາສົດກິນມັນຈຶ່ງແຊບ. ເອົາໃສ່ເລີຍ ແທນເສັ້ນໝາກຫຸ່ງເນາະ ອັນນີ້ ເພາະວ່າໝາກຫຸ່ງກິນຫຼາຍກໍບໍ່ດີ ໂດຍສະເພາະຜູ້ຍິງເຮົາເນາະ ກິນໝາກຫຸ່ງຫຼາຍບໍ່ດີ. ນ້ຳປາຮ້າປຸງລົດຕົ້ມສຸກ ໂຕນີ້ເປັນຂອງຄົນໄທເນາະ ເພິ່ນວ່າສຳລັບປຸງລົດສົ້ມຕຳວ່າຊັ້ນ. ຫອມ ບ່ວງໃຫຍ່ໆເລີຍ ບ່ວງໜຶ່ງ. ໃສ່ນ້ຳປາເລັກນ້ອຍ ນ້ຳປາກະທີ່ຄຸ້ນເຄີຍເນາະ ໂຕນີ້. 30 ໂຕ ໃສ່ເລີຍ. ໂອ້ໂຫ ສີເປັນຕາແຊບຂະໜາດເລີຍທຸກຄົນ. ນີ້ ຕຳມາ ຕຳມາ ແລ້ວລືມເອົາປາໝຶກໃສ່. ຊີມເບິ່ງກ່ອນ. ດຽວເອົາມາຕັກໃສ່ຈານເລີຍ. ໂອ້ໂຫຍ. ຫອມປາແດກ. ວ້າວ. ໂອເຄເນາະທຸກຄົນ ສຳລັບປູມ້າເນາະ ໜູນຸ້ຍຈະເອົາມາເຮັດ ເຂົາເອີ້ນລາບປູມ້າຊີ້ຫວາ ທີ່ແບບມັນມີເຂົ້າຂົ້ວເນາະ ເຫັນເຂົາເຈົ້າເຮັດມາເນາະ. ແລ້ວກະເຮົາຈະມີຊອຍໝາກນາວແບບນີ້ ໃສ່ປາແດກນິດໜຶ່ງ ແປ້ງນົວ ເຂົ້າຂົ້ວ ຕ້ອງເອົາຕົວຂົ້ວໃໝ່ໆເນາະ ເພາະວ່າມັນຈັ່ງຫອມໆ ໃສ່ຫຼາຍໆໂລດ ເພາະວ່າມັກ. ກະນ້ຳຕານຈັກນິດໜຶ່ງ ນ້ຳປາ ກະເອົາໝາກເຜັດໃສ່. ສຳລັບປູເນາະ ອັນນີ້ລວກໜ້ອຍໜຶ່ງເນາະ ເພາະວ່າບໍ່ຢາກກິນດິບ. ທຸກຄົນ ມັນຄືມາຫອມແທ້ ປາແດກອັນນີ້. ອັນນີ້ຄືລາບໝາກນາວປູມ້າ. Oh my god. ໂອ້. Oh my god ເຮົາມາເລີ່ມກິນກັນເລີຍ. ດຽວລອງກຸ້ງກ່ອນເນາະ. ຄືແບບຊີມມາແລ້ວເນາະ ລົດຊາດເຜັດ ປາແດກນົວໂຄດໆເລີຍ. ກິນແບບນີ້ຕ້ອງແກ້ມຜັກຫຼາຍ. ມື້ນີ້ໄປໄດ້ກຸ້ງໂຕໃຫຍ່ມາເນາະ ກຸ້ງໃຫຍ່ແລ້ວກະສົດ ຊື້ຢູ່ຕະຫຼາດເຂດ. ກຸ້ງງາມໆ. ເອົາໃສ່. ຄັ້ງແລກກິນໝາກໄຊ ບໍ່ຮູ້ວ່າເຂົາເຈົ້າກິນໄປໄດ້ແນວໃດ. ສຸດຍອດເລີຍຕຳມື້ນີ້. ດຽວໜູນຸ້ຍຈະມາສອນວິທີການກິນແບບບໍ່ໃຫ້ເສດກຸ້ງເນາະ ມັນຄາຢູ່ໃນນີ້ ຄືແບບເຫັນຊ່ອງອີ່ຫຼ້າພາກິນເນາະ ລາວກິນແບບບໍ່ໃຫ້ມີເສດກຸ້ງຢູ່ໃນນີ້ເນາະ ລາວຈະກິນແບບມືໂຕນີ້ຈະບີບກຸ້ງ ຈະບີບ ແລ້ວກະກິນເລີຍ. ໜູນຸ້ຍຈະບໍ່ມັກຜ່າເຄິ່ງຂອງກຸ້ງເນາະ ໜູນຸ້ຍຈະເອົາໄມ້ຈິ້ມແຂ້ວຈິ້ມອອກເລີຍ ເພາະວ່າເວລາເຮົາເຮັດແບບນີ້ມັນຈະໄດ້ເທັກສະເຈີ ມັນຈະໄດ້ ເວລາຫຍ້ຳໄປມັນຈະໄດ້ລົດຊາດຂອງກຸ້ງແບບເຕັມໆເລີຍ ແລ້ວມັນຈະເດ້ງໆໃນປາກເນາະ. ໂອເຄທຸກຄົນ ສຳລັບມື້ນີ້ກໍມາເຮັດ ແລ້ວກໍມາກິນໃຫ້ເບິ່ງພຽງສ່ຳນີ້ເນາະ ເພາະວ່າໃຫ້ກິນເບິດຄົນດຽວກໍຄືຊິບໍ່ເບິດ. ສຳລັບໃຜທີ່ເຂົ້າມາເບິ່ງວິດີໂອກໍຢ່າລືມກົດໄລ ກົດຊັບສະໄຄຣບ໌ ກົດຕິດຕາມໜູນຸ້ຍແດ່ເດີ ເພາະວ່ານີ້ກໍເປັນການເລີ່ມຕົ້ນເຮັດຄລິບ ຢາກໃຫ້ເຮັດຄລິບໃດກໍສາມາດແນະນຳທັກທາຍຂຶ້ນມາໄດ້ເລື້ອຍໆ. ສຳລັບມື້ນີ້ຂໍຕົວໄປກິນກ່ອນ ບາຍບາຍ.